ນິດໆ ໄດ້ບໍ່? ຍັງບໍ່ໄດ້. ຍັງບໍ່ໄດ້ຊ້ຳ. ໄດ້ແລ້ວເນາະ. ເອົາ. ເອົາ ພີ່ນ້ອງເນາະ ບັນຍາກາດຊ່ວງແລງໆເນາະ ຫຼັງຈາກທີ່ຟ້າຝົນເນາະ ໂປຍປາຍລົງມາ ຖືວ່າໄດ້ຢຸດຢ່ອນແລ້ວເນາະ. ກໍຟັງເບິ່ງພີ່ນ້ອງ ບໍ່ແນ່ມື້ແລງນີ້ອາດຈະຕົກລົງມາອີກກໍມີເນາະ. ແຕ່ວ່າຢູ່ທາງບ້ານນະ ປາ ຕົກແຮງແທ້ແຮງວ່າພີ່ນ້ອງ ຝົນກະໜ່ຳລົງວ່າຊັ້ນເບິດມື້. ທັງນ້ອງຕີໜຶ່ງ ທັງຫຼານນ້ອຍ ທັງແມ່ເພິ່ນໄປສົ່ງກໍວ່າ ຝົນຕົກຮຳວ່າຊັ້ນ. ໂອ້ຍ ພີ່ນ້ອງເອີຍ ຈັ່ງວ່າຕົກດີແຕ່ຫົວປີແທ້ເດ້ມື້ນີ້. ຕົກແນວນີ້ມັນກໍໄດ້ກ້າໄດ້ບຸ້ງ ໄຖຫຸດໄຮ່ຫຸດນາເທົ່ານັ້ນແລ້ວເນາະ. ເອົາ ກ່ອນອື່ນພີ່ນ້ອງ ກາບສຳບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າເນາະ. ພົບເຈີກັນ ພໍດີທາງບ່າວຕຸນຈະເຂົ້າໄປຫາທາງນ້ອງປັອບອີກຮອບໜຶ່ງພີ່ນ້ອງ. ພຸ້ນແຫຼະ ເຮືອນຊານລານແປ້ນເພິ່ນກໍຢູ່ໃນພຸ້ນແຫຼະ ເຊິ່ງ FC ເພິ່ນກໍ ພໍ່ແມ່ພີ່ນ້ອງໃຫ້ຄວາມສົນໃຈນີ້ກໍຫຼາຍພີ່ນ້ອງເນາະ. ຄອມເມັນກັນເຂົ້າມາເນາະ ແຊັດມາທາງສ່ວນໂຕນຳແດ່ ກໍວ່າ ບ່າວຕຸນເອີຍ ວ່າຊັ້ນ ເຫັນແລ້ວລຸໂຕນວ່າຊັ້ນ ລຸໂຕນທາງນ້ອງເພິ່ນເນາະ ທີ່ເປັນເສົາຫຼັກອີກຄົນໜຶ່ງ ທີ່ຊົດຊ່ອຍທາງແມ່ ຊ່ອຍກັນທຳມາຫາກິນ ແລ້ວກະຊ່ອຍນ້ອງເພິ່ນໄປເຮັດວຽກພີ່ນ້ອງ ໄປເຮັດວຽກເຮັດງານ ໄປຮັບຈ້າງຂາຍອຸປະກອນກໍ່ສ້າງຢູ່ໂຮງງານນີ້. ນ້ອງເພິ່ນໄປກັບພີ່ນ້ອງເນາະ ຊ່ວງທ່ຽງ ຕອນເຊົ້າເພິ່ນກໍໄປແຕ່ເຊົ້າ ແລ້ວກໍມາຕອນທ່ຽງ ຕອນແລງເນາະ ເລີກງານ. ດີເດ້ພີ່ນ້ອງ ທາງບ່າວຕຸນຊົມເຊີຍ ແຕ່ວ່າບໍ່ຢູ່ຊື່ໆນະພີ່ນ້ອງ ຊ່ອຍທາງແມ່ ແມ່ນີ້ກະໄປເຮັດວຽກປູກມັນ ເສຍຫຍ້າມັນ ອີ່ຫຍັງປະມານນີ້ນະເນາະ. ເຊິ່ງອີ່ຫຼ້າເພິ່ນນີ້ກະ ໂອ້ຍ ອາຍຸ 20 ປີ ກະສູ້ຊີວິດເນາະ ພ້ອມຄອບພ້ອມຄົວ ລ້ຽງນ້ອງລ້ຽງນຸ່ງເບິດ ທັງເບິດທັງມວນຢູ່ນຳກັນເບິດເຈັດຄົນເນາະ. ເປັນຫຍັງຫຳ? ເອີ ເຈົ້າມາແຕ່ທາງໃດ? ເອີ ຕື່ນແລ້ວບາດນີ້. ໄປ ດຽວເຂົ້າໄປເບິ່ງໄປຊົມນຳກັນຢູ່ຂ້າງໃນ ບໍ່ວ່ານ້ອງເພິ່ນເຮັດຫຍັງແຫຼະ ຊ່ວງແລງໆເນາະພີ່ນ້ອງເນາະ ແລ້ວບໍ່ວ່າໄດ້ກິນຫຍັງແຫຼະ ກັບເຂົ້າກັບນ້ຳເນາະ. ໄປ ໃສພີ່ນ້ອງເອີຍ ຄືສະໝ້ອຍຊິມິ່ງຢູ່ບາດນີ້ ຢູ່ອັນເຮືອນຫຼັງນີ້ບໍ່ ຫຼືວ່າຢູ່ທາງໃດ ມາແຕ່ວຽກແລ້ວບໍ່ ຫຼືວ່າແນວໃດ? ເອົາ ແຕ່ກ່ອນນະເປັນເຮືອນເກົ່າ ເຮືອນນ້ອງທີ່ປຸກຢູ່ແຕ່ກີ້ນະແມ່ນຢູ່ນີ້ພີ່ນ້ອງ ຕາມທີ່ນ້ອງເພິ່ນວ່າແມ່ນຢູ່ໝ່ອງນີ້ເນາະ. ແລ້ວບັດນີ້ລະມ້າງອອກແຕ່ໂຕນີ້ ແລ້ວມາປຸກນີ້ ກໍໄດ້ປີໜຶ່ງວ່າຊັ້ນ ປີໜຶ່ງປີປາຍນີ້ແຫຼະ ເຮືອນນ້ອງເພິ່ນຫຼັງນີ້ນະ. ແລ້ວກໍເລີຍເອົາສັງກະສີເກົ່ານະແອ້ມ ພໍໄດ້ກັນແດດກັນຝົນກ່ອນວ່າຊັ້ນ. ໂຕເທິງນັ້ນເປັນສັງກະສີໃໝ່ເນາະ ໂຕນີ້ນັ້ນ ເວລາຟ້າລົງຝົນຕົກມາກໍສາດເຂົ້າທວນນັ້ນກໍປຽກເບິດແລ້ວພີ່ນ້ອງເນາະ. ກໍຢູ່ຍາກລຳບາກແລ້ວ ປະຕົງປະຕູກໍຄືເຫັນນັ້ນແຫຼະພີ່ນ້ອງເອີຍ ບໍ່ມີເນາະ ເອົາຜ້າຂັ້ນເອົາ ຢູ່ຕາມມີຕາມເກີດນີ້ແຫຼະວ່າຊັ້ນ ອ້າຍເອີຍວ່າຊັ້ນເນາະ. ນ້ອງເພິ່ນກໍພູດຈາດີພີ່ນ້ອງເອີຍ ໂອ້ລົມສົນທະນາກັນໄດ້ດີເນາະ. ນ້ອງເພິ່ນເວົ້າລາວໄດ້ຈັ່ງຊີ້ນະພີ່ນ້ອງ ບາງຄົນນີ້ກໍ ໂອ້ຍ ເວົ້າຍາກພີ່ນ້ອງ ເຊິ່ງແບບວ່າໂອ້ລົມພູດຄຸຍກັນ ສົນທະນາກັນບໍ່ຄ່ອຍຮູ້ເລື່ອງພໍປານໃດຈັ່ງຊີ້ນະ. ມັນລົດຍາກບາງເທື່ອນະ ແຕ່ບ່າວຕູນສັງເກດເບິ່ງຕີນເສົາເພິ່ນແຕ່ລະເຮືອນແຕ່ລະຫຼັງນີ້ນະ ພີ່ນ້ອງເອີຍ ເບິ່ງນີ້ ອັນເພິ່ນມີແຕ່ເອົາແບບອັນນີ້ມາຮອງເດ້ ກ້ອນຂີ້ຫີນມາຮອງນີ້ສ່ວນຫຼາຍແນວນີ້ ນີ້ ຮອງເອົາສ່ຳນີ້ ແລ້ວກະນີ້ເບິ່ງແດ່ ຊິຫຼຸດເລີຍແຕ່ລະອັນນັ້ນນະ ເບິ່ງນີ້ ຈະເປັນຄຽງກັບເຈື່ອກະບໍ່ດອກພີ່ນ້ອງ ເຮັດໜ້າຫ້ອງອັນນີ້ ແລ້ວກະໂຕນັ້ນນຳແດ່ ນັ້ນນະ ໂອ້ຍ ເປັນຕາຢ້ານ ເບິ່ງພຸ້ນ ໂຕນັ້ນຍັງຄັກຊິຫຼຸດແລ້ວໂຕນັ້ນເນາະ ເອົ້າ ຢູ່ທາງໃດເດ້ບາດນີ້ ທາງອີຫຼ້າເພິ່ນ ຢູ່ກິດຕະໄພພຸ້ນບໍ່ ຫຼືວ່າແນວໃດ? ບໍ່ແມ່ນໂຕນັ້ນບໍ່ ບໍ່ດີລົມມື້ວານນີ້ພີ່ນ້ອງ ເປັນຕາຢ້ານລົງ ອ້າ ລົງວ່າຊັ້ນ ປາດໂທ້ວ່າ ໄປພີ່ນ້ອງເອີຍ ເອົາຄັກໆເດ້ບໍ່ດີເອີຍ ເອົາຄັກໆເດ້ ຢູ່ນີ້ແລ້ວວານນີ້ນະ ນີ້ບໍ່? ກ້ອນກຸ້ມລົງຫັ້ນນະ ໂອ້ຍ ພີ່ນ້ອງເອີຍ ໃນຄລິບກໍຈັ່ງວ່າລົງຄັກລົງແນ່ຊະດອກວ່າ ອັນນີ້ເພິ່ນສ້ອມແຊມໃໝ່ແລ້ວບໍ່ບາດນີ້? ໄດ້ແລ້ວ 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 ໂອເຄ ໂອເຄຊັ້ນເນາະ ຂ້ອຍເຮັດວ່າ ຂ້ອຍເຮັດວ່າຊັ້ນ ບໍ່ໄດ້ມີຕະປູເທົ່ານັ້ນນີ້ນະ ຊ່ອນໄວ້ຊື່ ຊ່ອນໄວ້ຊື່ ຕາຍເນາະ ຄັກແນ່ດີ ສະບາຍດີເດີ ສະບາຍດີ ບໍ່ດີ ສະບາຍດີ ເປັນຈັ່ງໃດນ້ອງເພິ່ນ ເຮັດຫຍັງກິນ? ກຳລັງຖືປານິນມາວ່າຊິເປັນແກງປາເພິ່ນວ່າ ໂອ້ ເຂົ້າແລງ ເຂົ້າແລງເພິ່ນຊື້ປານິນມາ ຫາກະເລີກບໍ່? ນ້ອງເພິ່ນຫາກະເລີກວຽກມາບໍ່? ຂ້ອຍຍ່າງມາກໍຖ້າໜ້ອຍໜຶ່ງ ເພິ່ນກໍຂີ່ລົດມາພໍດີ ເລີກມາ ໂອເຄ ໂອເຄຊັ້ນເນາະ ໄປ ປະຕູ ໂອເຄ ມີແຕ່ວ່າຊິຂຶ້ນໂອ້ລົມກັບນ້ອງເພິ່ນຈັກໜ້ອຍ ບໍ່ດີເອີຍ ຕາມສະບາຍເດີ ໂດຍ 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 ສະບາຍດີ ສະບາຍດີ ເປັນເຮືອນຄົວວ່າຊັ້ນ ຄົວ ປາດໂທ້ ໂອ້ຍເນາະ ລົງມື້ວານນີ້ບໍ່ຢາກນຶກສະພາບເລີຍ ບໍ່ລີລົງ ມັນຂຶ້ນມານີ້ແຫຼະ ມື້ວານນີ້ພີ່ນ້ອງເອີຍ ມັນກະຊິໄມ້ກະຊິຜຸພັງນຳແດ່ແຫຼະ ຕາມເບິ່ງ ນີ້ ພັດອັນເອົາໂຕນີ້ມາຊ້ອນແດ່ ພັດບໍ່ໄດ້ມີແນວຕອກນີ້ ບາດນີ້ຕະປູກໍບໍ່ໄດ້ຕອກຊ້ຳນະ ມີແຕ່ວ່າ ໂອ້ຍ ຢ້ານແຫຼະພີ່ນ້ອງ ແຕ່ກະເຮັດແນວໃດເນາະ ໂຕນີ້ກະສອດໄວ້ຊື່ໂຕນີ້ ເອົາ ໜຶ້ງເຂົ້າກຳລັງຈຸໄຟ ເຮັດຢູ່ເຮັດກິນວ່າຊັ້ນ ເອີບ ເບິ່ງເຊັບໄວ້ກ່ອນ ບໍ່ຕູນກໍໄດ້ຢ້ານເດ້ ຮະ? ລະວັງຊິຕົກເອົາ ລະວັງຢູ່ນີ້ແຫຼະເນາະ ອຶບ ບໍ່ຕູນກໍບໍ່ໄດ້ຂຶ້ນມາຈັກເທື່ອເດ້ນີ້ພີ່ນ້ອງ ເຫັນແຕ່ນ້ອງເພິ່ນເວົ້າວ່າມື້ນັ້ນນະເປັນກິດຕະໄພວ່າຊັ້ນ ແຕ່ກ່ອນນະເປັນເຮືອນອັນອີ່ຫຍັງ ແມ່ເຖົ້າບໍ່? ເປັນເຮືອນແມ່ເຖົ້າເນາະ ກຳລັງຊິອັນຈຸໄຟເຮັດກິນບໍ່ນ້ອງ? ໂດຍ ເຮັດໂລດເດີ ຈຸໂລດເດີ ຕາມສະບາຍໂລດ ບໍ່ຍາກ ບໍ່ຍາກເນາະ ມີກະໄຟບໍ່? ມີກະໄຟບໍ່? ກະໄຟເຈົ້າມັນເປັນແນວໃດລະ? ແກັດເບິດແຫຼະ ໃຊ້ເບິ່ງມັນເປັນແນວໃດ ເບິ່ງນີ້ ແມ່ນຫຍັງເນາະບາດນີ້ພີ່ນ້ອງເອີຍ ເບິ່ງ ເບິ່ງ ບໍ່ຕູນເຊັບກ່ອນ ເອົາມີມາຕ້ອນນະ ຮັບມີມາກ່ອນ ໂອເຄ ມາເບິ່ງ ເບິ່ງ ເບິ່ງ ເບິ່ງກະໄຟກ່ອນເດີ ຈັກໜ້ອຍເດີ ຄືຈັ່ງວ່າຂີດຍາກຂີດຊາແທ້ພີ່ນ້ອງເອີຍ ເປັນແນວໃດບາດນີ້ ໂອເຄ ມີແກັດມັນຢູ່ເນາະ ອັນນີ້ໄມ້ອ້າຍນີ້ຈັກໜ້ອຍ ຈຳກັນໄດ້ຢູ່ລະຫວາ? ໄດ້ ຊື່ຫຍັງ? ແຕ່ຊື່ນີ້ແຫຼະຊິຈຳຍາກ ຫຶ? ຈື່ຊື່ອ້າຍບໍ່ໄດ້ ຈື່ຊື່ອ້າຍບໍ່ໄດ້ ໂດຍ ແລ້ວຈ້ອຍບາດນີ້ພີ່ນ້ອງເອີຍ ອ້າຍຊື່ຫຍັງລືມແລ້ວ ອ້າຍຊື່ຫຍັງວ່າຊັ້ນ ອ້າຍຊື່ບ່າວຕູນເດີ ໂດຍ ຈຳໄດ້ຢູ່ບໍ່? ໂດຍ ຈຳໄດ້ແລ້ວບັດນີ້ເນາະ ໂດຍ ເອີຍ ບັດນີ້ກະໄຟເປັນຫຍັງບັດນີ້ ຄືວ່າອຸດຮູມັນຄັກແທ້ອັນນີ້ ແມ່ນກະໄຟລອຍບໍ່ເຮີ້ຍ? ບໍ່ຮູ້ຄືກັນ ເນາະ ມັນຄືບໍ່ອອກຈັກເທື່ອ ໄດ້ແລ້ວ ໄດ້ແລ້ວ ເອົາ ຄິດໄດ້ຫຼາຍບາດ ຂອບໃຈ ລອງເບິ່ງກ່ອນ ລອງເບິ່ງກ່ອນ ນິດໆ ໄດ້ບໍ່? ຍັງບໍ່ໄດ້ ຍັງບໍ່ໄດ້ຊ້ຳ ເບິ່ງ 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 ອຶບ ໂອ້ຍ ຂໍອະນຸຍາດເດີພີ່ນ້ອງເດີ ໂອ້ຍ ຍັງບໍ່ເຊົາບໍ່ລະ? ຮະ? ຍັງບໍ່ເຊົາຢູ່? ໂດຍ ຊື້ແລ້ວບໍ່ຢາ ເອົານັ້ນໃຫ້ນະ? ຊື້ແລ້ວ ຊື້ແລ້ວ ໂດຍ ຊື້ມາເຊົ້ານີ້ ເບິ່ງເດີ ຂໍອະນຸຍາດ ເມື່ອກີ້ນີ້ຄືອ້າຍຂີດຕິດຢູ່ ໄດ້ແລ້ວເນາະ ເອົາ ຂີດຍາກເລີຍເນາະ. ໄດ້ບໍ່? ໂອເຄ ເອົາ ຫາຫັກພື້ນໜ້ອຍໃສ່. ມີແຕ່ບໍ່ຕູນຊິເອົາກະພາກນີ້ແຫຼະ. ນີ້ໄມ້ອ້ອຍມັນເນາະ. ແມ່ເຈົ້າຍັງບໍ່ມາບໍ່ເນາະ? ບໍ່ຮູ້ຄືກັນ ຫາກໍເມືອມາເມື່ອກີ້ນີ້. ຫາກໍມາເມື່ອກີ້ນີ້. ໂດຍ ເອົາຕົວນີ້ແຫຼະ ຄືຊິຕິດງ່າຍແດ່ບໍ່ຕູນວ່າ. ຫາກໍມາແຕ່ວຽກ ນ້ອງເພິ່ນກໍໄດ້. ຊິຕິດຢູ່ດອກປານ. ໂອເຄ ຂອບໃຈ. ພີ່ນ້ອງ ໂອ້ຍເນາະ ໃສ ມາແຕ່ຕະຫຼາດໄດ້ຫຍັງມາກິນນະ? ໄດ້ປາ ປານິນ. ໂດຍ ເພາະວ່າຈຸອ້າຍໃຫ້ເງິນ ເພາະວ່າຈຸອ້າຍໃຫ້ເງິນເມື່ອວານນີ້ເດ້. ໂອ້ ອ້າຍໃຫ້ ແມ່ກໍຈົ່ມວ່າຢາກກິນປາຄືກັນ ເພາະວ່າດົນແລ້ວບໍ່ໄດ້ກິນ. ບໍ່? ກໍເລີຍຊື້ມາ ຊື້ປານິນ. ໂດຍ ເທົ່າໃດນະເນາະ? 65 ພັນ. 65 ພັນ. ໂດຍ ຕໍ່ໂລໜຶ່ງບໍ່? ໂດຍ ຄືຊິກາຍໜ້ອຍໜຶ່ງ ເພາະວ່າໂລໜຶ່ງເຂົາບອກວ່າ 60 ໂລປາຍພຸ້ນນະເນາະ. ໂດຍ ເພາະວ່າຄືກັນ ຄືທາງອ້າຍຊື້ກະ ໂດຍ ເພາະວ່າມັນກະບໍ່ມີດອກວ່າໂຕໜຶ່ງໂລ ໂລໜຶ່ງເປະເລີຍນະ ບາງເທື່ອມັນກະລື່ນຈັ່ງຊີ້ນະ. ແມ່ນ ກາຍໂລໜຶ່ງ ບາງເທື່ອກະບໍ່ຮອດຈັ່ງຊີ້ ສ່ວນຫຼາຍມັນຈະຢາກກາຍແຫຼະເນາະ. ມີໂຕໃຫຍ່ໄດ້ຍອມຮັບຢູ່ພີ່ນ້ອງ ມີແຕ່ໂຕໃຫຍ່. ເອົາ ກໍມີແຕ່ວ່າເຈົ້າຊິເຮັດແນວໃດກ່ອນ ເອົານ້ຳຄ້າງກ່ອນບໍ່? ໂດຍ ຫຼືວ່າແນວໃດ? ໜຶ້ງແລ້ວບໍ່ເຂົ້າ? ໜຶ້ງແລ້ວ ໜຶ້ງຮຽບຮ້ອຍແລ້ວ. ເພາະວ່າແມ່ບໍ່ຈັກ ຫຼືວ່ານ້ອງເປັນຄົນໜຶ້ງ ເພາະວ່າຂ້ອຍຫາກະເມືອເມື່ອກີ້ນີ້ ແຕ່ວ່າເຫັນເຂົ້າສຸກແລ້ວ. ຈັກຊິແມ່ນແມ່ ຫຼືຊິແມ່ນນ້ອງຕິ? ໂດຍ ເອົາ ເຮັດກິນໂລດນ້ອງເອີຍ ເພື່ອເປັນການບໍ່ເສຍເວລາ ດຽວມັນຊິຄ່ຳຊິມືດ ຢ້ານແຕ່ເຈົ້າຫິວເຂົ້າ. ເພາະວ່າອ້າຍມາຕອນເວັນກະຢ້ານເຈົ້າບໍ່ຢູ່. ໂດຍ ຫັ້ນນະ ກໍຊິວ່ານີ້ເຮັດໂລດ ນີ້ໃດເຮັດກິນ ຕຳເຮັດໃດກ່ອນ. ໃຫ້ນ້ອງເພິ່ນເຮັດກິນນຳ ຄຸຍໄປນຳພີ່ນ້ອງ. ມີແຕ່ເຮັດປານີ້ກ່ອນ. ເຮັດໃນສ່ວນໃດກໍເຮັດກ່ອນນ້ອງ. ໂອເຄ ເຈົ້າຊິໄປຊອກເກັດມັນຢູ່ໃສບັດນີ້ບໍ? ຢູ່ບ່ອນນີ້. ນ້ຳໃນ ຍັງບໍ່? ຍັງຢູ່ໜ້ອຍດຽວ. ພໍໄດ້ຢູ່ບໍ່ລະ? ໄດ້. ເອົາ ດຽວຊິໃຫ້ນ້ອງເພິ່ນຄົວປາກ່ອນພີ່ນ້ອງເນາະ. ເອົາ ບໍ່ຕູນໂຈະໆກ່ອນເດີ ຈັກໜ້ອຍໜຶ່ງພີ່ນ້ອງເອີຍ ຢ້ານໄດ໋ ກັບເຂົ້າແລງວ່າຊັ້ນ. ໂອເຄ. ຕົວໃຫຍ່ຄັກເນາະ. ໂດຍ ໂຕ ເພາະວ່າກິນກັນຫຼາຍຄົນ. ກັບເຮືອນນ້າບ່າວແດ່. ນ້າບ່າວນຳ. ໂດຍ ອັນເຮືອນນ້າບ່າວນຳ. ໂດຍ ເພາະວ່າລາວກໍບໍ່ມີຂອງກິນຄືກັນ. ແບບ ເວົ້າງ່າຍກໍແບ່ງສູ່ກັນກິນ. ໂດຍ ຄັນນ້າບ່າວມີກໍປັນໃຫ້ຈຸຂ້ອຍກິນນີ້ ເພາະວ່າຈຸຂ້ອຍກໍຊິບໍ່ມີຂອງກິນຫຼາຍປານໃດ. ມີແຕ່ຂອງເຂົາເອົາມາໃຫ້ກິນຕະຫຼອດ. ດີແຫຼະ ດີແຫຼະເນາະ ແບ່ງກັນ. ໂດຍ ຍາມເພິ່ນມີ ຍາມເຮົາມີກໍແບ່ງສູ່ກັນກິນ. ໂດຍ ໂອ້ ປາເຜົາເດ້ເນາະ. ຄັກເດ້ປາເຜົານີ້ພີ່ນ້ອງ ໂຕໃຫຍ່ຊ້ຳ ເກືອບເກືອຄັກໆ ຍັດຖົ່ວຊິງໄຄໃສ່ທ້ອງເພິ່ນ ເຜົາບາດນີ້ ແຕ່ງແຈ່ວຄັກໆ ແຈ່ວສົ້ມໆ. ເນາະ ມັນບໍ່ໄຄແດ່ບໍ່ ຊະນ້ອງ ເຈົ້າກິນຢາ? ບໍ່ ບໍ່ໄຄເລີຍ ແຮງໜັກ. ແຮງໜັກ. ໂດຍ ມື້ນີ້ຫັ້ນກະໄອໝົດມື້ ໄອຕັ້ງແຕ່ເມື່ອຄືນນີ້. ປົກກະຕິມັນກະຊິເປັນແບບນີ້ຢູ່ແລ້ວ ຂ້ອຍຫັ້ນຖ້າເປັນໄອແລ້ວມັນຊິເຊົາຍາກ. ມັນຊິໄອຕະຫຼອດຈົນແບບ ຈົນເຮົາຢາກຮາກ. ບໍ່ໄດ້ຫຼັບໄດ້ນອນໄດ້ນີ້ເນາະ ກາງຄືນກໍໄດ້. ອັນວ່າ ອັນນີ້ບໍ່ ໂອ້ ໄອຫຼາຍພັດ ບໍ່ແມ່ນຫຍັງພີ່ນ້ອງເອີຍ ຢ້ານມັນກ່ຽວກັບປອດ. ບໍ່ຮູ້ຄືກັນ. ຢ້ານມັນເປັນໂລກປອດຫັ້ນນະ. ເມຍອ້າຍກໍຄືກັນ ສາວລັດສະໝີເພິ່ນກໍໄອເດ້ພີ່ນ້ອງ ໄອແທ້ໄອວ່າ ໄປ ບບຍາມກາງຄືນອາກາດມັນເຢັນແລ້ວມັນຊິໄອ. ໂດຍ ແຕ່ແບບມັນໄອຕາມອາກາດ ແບບມັນປ່ຽນໄປປ່ຽນມາ. ເທື່ອກໍເປັນໂລກພູມແພ້ກໍມີ. ໂດຍ ເຢັນຫຼາຍກໍບໍ່ໄດ້ ຖ້າແບບເຮົາຢູ່ໃນພັດລົມບັກດົນໆ ອາດຊິບໍ່ເຄີຍຢູ່ ແບບຢູ່ບ່ອນຂ້ອຍເຮັດວຽກຫັ້ນ ຫົວໜ້າບອກວ່າຖ້າຮ້ອນຫຼາຍກໍເອົາພັດລົມແດ່ເດີ. ຂ້ອຍກໍບອກວ່າໂດຍໄດ້ ແບບຮ້ອນຫຼາຍເດ້. ໃກ້ຊິຮອດປະມານ 30 40 ອົງສາ. 39. ໂດຍ ແລ້ວບັດນີ້ຂ້ອຍກໍເອົາ ແຕ່ວ່າໄດ້ລະປະມານອາທິດໜຶ່ງ ເປັນໄອເລີຍ. ເລີ່ມຕັ້ງແຕ່ນັ້ນມາຫັ້ນນະ. ໂດຍ ແຕ່ວ່າຕອນນັ້ນຫັ້ນແບບມັນໄອແດ່ບໍ່ໄອແດ່. ບັດນີ້ນະ ພໍມາພັດພັດລົມ. ບໍ່ ຕອນນັ້ນຫັ້ນພັດພັດລົມ ມັນເປັນແບບໄອແດ່ບໍ່ໄອແດ່ ແຕ່ດຽວນີ້ຫັ້ນ ມື້ນັ້ນຫັ້ນຂ້ອຍອາບນ້ຳຝົນ ມັນກໍເລີຍໄອຫຼາຍ. ພູມແພ້ນຳແດ່ນະ ອັນນີ້ພີ່ນ້ອງ ໄອຫຼາຍນີ້ຢ້ານກ່ຽວກັບປອດ ຖ້າໄອແລ້ວມັນປອດອັກເສບນີ້ ໂອ້ຍ ຮັກສາຍາກແທ້ໆ ອັນຕະລາຍພີ່ນ້ອງ ໂຕນີ້ນະ ຄັນເປັນໄປໄດ້ເນາະ. ໂດຍ ໄປກວດເບິ່ງ ເຊັກຮ່າງກາຍນະພີ່ນ້ອງ ໄປເອັກໂກເບິ່ງ ເຮົາຊິໄດ້ຮູ້ວ່າເປັນຫຍັງແດ່ເນາະ. ເອົາ ມາພີ່ນ້ອງເອີຍ ຫັນພາບມາທາງພີ້ກ່ອນ ເພິ່ນກຳລັງຄົວປາວ່າຊັ້ນ ຕຽມຈະກິນເຂົ້າແລງ ກັບເຂົ້າແລງ ມາແຕ່ເຮັດວຽກ ກໍເຮັດກັບເຂົ້າແລງສູ່ທາງຄອບຄົວກິນເນາະ ສູ່ໄພນ້ອງເພິ່ນກ່ອນ. ເພາະວ່າປານີ້ກໍ ໂອ້ຍ ອັນຕະລາຍພີ່ນ້ອງ ຈີ້ຫຼາຍກໍຢ້ານຊ່ອງປິວ ບໍ່ຕົນກໍມີຢູ່ຊ່ອງດຽວ ຢູທູບປິດກັ້ນພໍແຮງແລ້ວເນາະ ຜິດກົດຂອງເພິ່ນ. ຝົນຕົກບໍ່ ປຽກບໍ່ນາງ ມື້ຄືນນີ້ ຕົກຢູ່ບໍ່? ມື້ຄືນນີ້ບໍ່ໄດ້ຕົກ. ມື້ວານນີ້ເນາະ ແມ່ນບໍ່? ໂດຍ. ມື້ວານນີ້ຕົກ ອອກຢູ່ເຮືອນຕ່າງພີ່ນ້ອງເອີຍ ກິດຕະໄພ ແຍກຢູ່ຊີ້ກໍໂອເຄຢູ່ເນາະ. ໂດຍ. ມື້ວານນີ້ບໍ່ດີຂຶ້ນມາ ອັນນັ້ນບໍ່ ຢຽບໄມ້ຫັກບໍ່ມື້ວານນີ້? ໂດຍ. ລົງຄັກລົງແນ່ເນາະ. ຕົງນີ້ເລີຍພີ່ນ້ອງ ລົງວ່າຊັ້ນ ວັນນີ້ຫາຊ້ອນໃສ່ໄມ້ແລ້ວອັນນີ້ເນາະ. ໂດຍ. ໃຜເປັນຄົນຕັດມານະເນາະ? ເປັນນ້ອງກັບແອ ເພາະວ່າມື້ນີ້ຂ້ອຍໄປເຮັດວຽກ ຂ້ອຍບໍ່ຮູ້ວ່າລາວເຮັດຕອນໃດ. ເພິ່ນນ້ອງຊາຍນຳ. ນີ້ແຫຼະ ນີ້ແຫຼະ. ເອົາ ຖ້ານ້ອງເພິ່ນຫັນປາແລ້ວກ່ອນຈັກໜ້ອຍໜຶ່ງພີ່ນ້ອງເອີຍ. ເອົາ ນ້ອງເພິ່ນຈັດຕຽມພີ່ນ້ອງເອີຍ ເບິ່ງນຳກັນພາບບັນຍາກາດຊ່ວງຕອນແລງໆເນາະພີ່ນ້ອງເນາະ ຢູ່ເຮືອນນ້ອງປັອບວ່າຊັ້ນ. ປາຕູນໄດ້ເຂົ້າມາຫານ້ອງເພິ່ນເປັນຄັ້ງທີສອງເດີພີ່ນ້ອງເດີເນາະ ເປັນຄັ້ງທີສອງ. ຊ່ວງແລງໆ ຖ້າວ່າຊ່ວງ 9 ໂມງ 10 ໂມງນີ້ຊິບໍ່ພໍ້ນ້ອງເພິ່ນ ເພາະວ່ານ້ອງເພິ່ນໄປເຮັດງານ ໄປທຳງານ. ຖ້າຊິພໍ້ແດ່ກໍແມ່ນຊ່ວງ 11 ໂມງ ຫຼືວ່າຫາທ່ຽງນີ້ ແມ່ນຊ່ວງພັກທ່ຽງເດ້ເນາະນ້ອງເນາະ. ໂດຍ. ພັກທ່ຽງຫັ້ນແບບບໍ່ຄ່ອຍມີວຽກຢູ່ເຮືອນ ກໍເລີຍບໍ່ໄດ້ເມືອ. ຖ້າແບບວ່າມີວຽກ ແບບແມ່ບອກໃຫ້ມີໜໍ່ໄມ້ ກໍຊິເມືອເອົາໜໍ່ໄມ້ໄປຂາຍ ຫຼືວ່າຊິໄປຂາຍແຖວບ້ານ. ອໍ ຂາຍ ຄັນວ່າມີໜໍ່ໄມ້ກໍເອົາໜໍ່ໄມ້ໄປຂາຍນຳຊີ້ບໍ່? ໂດຍ. ເຮັດງານໄປນຳ ຂາຍໜໍ່ໄມ້ໄປນຳ. ໂດຍ. ໄດ້ບໍ່? ໄດ້ ເພາະວ່າມັນບໍ່ຫຼາຍດອກ. ປະມານຈັກຖົງ? ປະມານສາມສີ່ຖົງກໍມີ ເພາະວ່າໜໍ່ໄມ້ດຽວນີ້ຫັ້ນຍັງບໍ່ທັນໄດ້ມີຫຼາຍ. ໜ້ອຍກໍຂາຍ. ໂດຍ. ເພື່ອໄດ້ເງິນແຫຼະພີ່ນ້ອງເອີຍ ມາຊື້ເຂົ້າຊື້ນ້ຳໄວ້ ພໍໄດ້ຢາກໄດ້ກິນເນາະ. ໂດຍ. ເພາະວ່າກິນຕະຫຼອດກະເບື່ອແດ່ ກິນໜໍ່ໄມ້ນະ. ແບບກິນຄູ່ມື້ເລີຍ ມື້ນີ້ກະມີແຕ່ໜ້ອຍດຽວ. ກິນດຸຫຼາຍເດີ ຄືເວົ້າແດ່ເນາະ. ກະເພາະຫັ້ນແຫຼະພີ່ນ້ອງເອີຍ ຜູ້ໃດກໍເປັນໂລກກະເພາະນີ້ແມ່ນຍາກໂລດແຫຼະ ລຳບາກແທ້ໆໂຕນີ້. ເຄີຍເປັນຢູ່ບໍ່ນ້ອງກະ? ບໍ່ຮູ້. ໂລກກະເພາະອັນໃດ? ເອົ້າ ແບບວ່າເຮົາເຈັບທ້ອງນີ້ເນາະ. ເຄີຍ. ເຄີຍຢູ່ບໍ່? ໂດຍ. ແລ້ວຍາມເຮົາກິນເຂົ້າບໍ່ຕົງເວລານະ ມັນຊິເຈັບຫັ້ນແຫຼະ ນັ້ນແຫຼະໂລກກະເພາະ. ຄົວປາຢູ່ພີ່ນ້ອງເອີຍ ບ່າວຕູນກໍບໍ່ກ້າຈີ່ໃກ້ປານໃດ. ກຽມກັບເຂົ້າຊ່ວງແລງໆ. ມາມື້ນີ້ກໍຍັງບໍ່ເຫັນຢູ່ແມ່ເຈົ້າເນາະ ບໍ່ພໍ້ລາວເດ້ພີ່ນ້ອງເອີຍ ຈັກລາວຢູ່ໃສ. ເມື່ອວານນີ້ອ້າຍຜູ້ໜຶ່ງໄດ້ພໍ້ແມ່ຂ້ອຍຢູ່. ບໍ່? ໂດຍ ລາວມາໄດ້ບໍ່ປະມານ 7 ໂມງ. ຊ່ວງ 7 ໂມງ. ໂດຍ 7 ໂມງ ຈັກ 7 ໂມງ ຫຼືວ່າ 6 ໂມງ. ປະມານນັ້ນ ແລ້ວຂ້ອຍກະລືມແດ່. ຍັງບໍ່ພໍ້ເພິ່ນ ພຸ້ນລະ ໄວ້ມື້ໜ້າພຸ້ນລະ. ຕອນເວັນລາວໄປໄຮ່ບໍ່? ໂດຍ. ລາວບໍ່ໄດ້ຢູ່ເຮືອນເນາະ? ໂດຍ. ສ່ວນຫຼາຍກໍມີແຕ່ໄປໄຮ່ໄປເສຍຫຍ້າມົງຫຍ້າມັນຫັ້ນແຫຼະພີ່ນ້ອງເອີຍ ສ່ວນຫຼາຍນັ້ນນະ ພໍ່ມັນນີ້. ເອົາໄປຖອກກ່ອນ. ໂອເຄນ້ອງ ໂອເຄເນາະ. ຖອກນີ້ກໍໄດ້. ໃຫ້ນ້ອງເພິ່ນອັນນັ້ນກ່ອນ ເຮັດກິນພີ່ນ້ອງ. ໂອ້ຍ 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 ລະວັງເດີເຮີ້ຍ. ມີພຸງ ເນາະ. ໄປຕົກກັນອີກ ເອົາອີກແລ້ວນັ້ນ. ເອົາ ເຮັດກິນບາດນີ້. ດີແຕ່ວ່າຍັງມີໄຟຟ້າສ່ອງແຫຼະພີ່ນ້ອງ ພໍໄດ້ໃຊ້ສ່ອງ ກະເຍືອງເຮັດຢາກເຮັດກິນເນາະ. ໂດຍ. ຄັນບໍ່ມີນີ້ກໍພໍແຮງອີກແລ້ວ ງົມມືດອີກແລ້ວ. ສົ້ມເຄື່ອງເພິ່ນໄດ້ຄົບເບິດແລ້ວບໍ່? ໃບມະກົງມະກູດ. ໄດ້. ຂ່າ ຫົວສີໄຄ. ໄດ້ຢູ່ ແມ່ຂ້ອຍປູກໄວ້. ໄຄຢູ່ຊັ້ນ. ໂອເຄ ພີ່ນ້ອງເອີຍ ແລ້ວລຽບຮ້ອຍ. ຕຳເບິດແລ້ວ. ເບິດພໍດີ. ໄປເອົານ້ຳກ່ອນກໍໄດ້ເນາະ. ໂດຍ. ນ້ຳເບິດ. ນ້ຳກອກພຸ້ນແດ່ນີ້ເນາະນ້ອງເນາະ. ນ້ຳບາດານ. ບັນຍາກາດພີ່ນ້ອງເອີຍ ຊ່ວງແລງໆ. ໂອ້ຍ ໄປ ນ້ຳກິນກໍເບິດພໍດີ ນ້ຳໃຊ້ກໍໄດ້ ບໍ່ຊຽງເອີຍ. ກຳລັງຕົ້ມປາ. ສະບາຍດີ ສະບາຍດີ. ນ້ອງເພິ່ນໄປເອົານ້ຳ ນີ້ແຫຼະນ້ຳກອກນີ້. ຈັກໜ້ອຍເດີ ໄປເອົາ. ໂດຍ ໂດຍ. ທັງນ້ຳກິນນ້ຳໃຊ້ກໍແມ່ນຢູ່ນີ້ວ່າຊັ້ນ ພີ່ນ້ອງ ຂໍຢືມນຳ ຂໍໃຊ້ນຳເຂົາເຈົ້ານີ້ແຫຼະ. ນ້ອງເພິ່ນເອົານະ ກິນກໍແມ່ນຢູ່ນີ້ບໍ່ນ້ອງ? ໂດຍ. ທັງກິນທັງອາບນະນີ້ເນາະ. ໂດຍ. ປາດໂທ້ ໄດ້ນ້ຳກອກເປັນຂອງລາວຍັງໄຄຢູ່ເດ້ເຮີ້ຍ. ນີ້ກໍຕ້ອງເພິ່ນໃຊ້ໄຫຼອີກຕ່າງຫາກບໍ່ນີ້? ຫຶ? ໄຫຼເພິ່ນກໍໃຊ້ໄຫຼຄືກັນບໍ່? ຕ້ອງເປີດໄຟອີກເດ້ນີ້ເນາະ. ໂດຍ. ເປີດຢູ່ບ່ອນນີ້ເອົາ. ໃສ? ເຂົາຢ້ານນ້ຳອອກຫຼາຍ ຢ້ານ. ໂອ້ ມາແລ້ວ. ເວລາອັນເພິ່ນຈ່າຍຄ່າຟືນຄ່າໄຟໄດ້ຊະ ນ້ອງໄດ້ອອກນຳເພິ່ນຢູ່ບໍ່ ຫຼືວ່າ? ໂດຍ. ອໍ ໄດ້ຈ່າຍນຳເພິ່ນຢູ່ ແຕ່ແບບປັນກັນ. ປ່ຽນກັນ. ໂດຍ. ຕົວນີ້ຈະເປັນເຮືອນຂອງຫຼັງນີ້ບໍ່? ໂດຍ ເຮືອນຫຼັງນີ້ກັບຫຼັງນີ້ອະ. ຫຼັງນີ້ນຳ. ໂດຍ. ນີ້ແຫຼະ ເພິ່ນຍັງແບ່ງໃຫ້ໃຊ້ເນາະ. ເພິ່ນເຈາະເທົ່າໃດນີ້ລະ? ຮະ? ເພິ່ນເຈາະນ້ຳບາດານນີ້ເທົ່າໃດນີ້? ແບບບໍ່ຮູ້ຄືກັນນະ. ແຕ່ດົນລະບໍ່? ບໍ່ດົນດອກ ປະມານປີ ໄດ້ລະປະມານ 2 ປີບໍ ຂ້ອຍກະລືມແລ້ວຄືກັນ ຫຼືວ່າປີປາຍປະມານນັ້ນ. ປັບ ໂອເຄ ໃຫ້ອ້າຍຫິ້ວຊ່ອຍບໍ່? ໄດ້ ບໍ່ຕ້ອງ ໄດ້ຢູ່ບໍ່? ແມ່ນວ່າ ຄຳນັ້ນແຫຼະ ອ້າຍຊິຫິ້ວຊ່ອຍ. ບໍ່ເປັນຫຍັງ. ໂອເຄ ໄປຊະ ກຳລັງຊິເຮັດກິນ ຢູ່ຕອງເຮືອນກໍບໍ່ມີໃຜບໍ່ນັ້ນລະ? ບໍ່ມີ. ຄືມືດແທ້. ໄຟເຂົາກໍຍັງບໍ່ທັນໄດ້ເປີດ. ມືດແດ່ເນາະ. ໂດຍ. ເອົາ ເບິ່ງເດີ. ຈັກແມ່ນໃຜລະສ້ອມແຊມໃຫ້ລາວ ພີ່ນ້ອງເອີຍ. ເອົາ ມີແຕ່ວ່າບ່າວຕູນຊິໃຫ້ນ້ອງເພິ່ນເຮັດຢາກເຮັດກິນກ່ອນ ພີ່ນ້ອງເອີຍເນາະ ເພື່ອເປັນການບໍ່ເສຍເວລາ ທາງບ່າວຕູນກໍຊິໄດ້ຂໍລ່ຳລາກ່ອນ ຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີ ພີ່ນ້ອງເດີເນາະ. ມີແຕ່ວ່າອ້າຍຊິກັບກ່ອນເດີ ບັດນີ້ນ້ອງເດີ. ໂດຍ. ໂອເຄ ໄວ້ມື້ໜ້າເດີ ຊິມາຢ້ຽມຢາມໃໝ່. ໂດຍ. ເຮັດແຊບໆ. ໂດຍ. ໂຊສີມືໃຫ້ທັງອັນແມ່ກິນນຳ ເອົາສຸດສີມືໂລດເດີ. ໂດຍ. ໂອເຄ. ອາດຊິໄໝ້ໝໍ້ກ່ອນບໍ່ຈັກ. ຮະ ວ່າບໍ່ໄໝ້ແລ້ວເນາະ ເຜົາແລ້ວເວາະ. ອ້າຍຂໍໄໝ້ອ້າຍນີ້. ໂອເຄ ເອົາ ສຳບາຍດີເດີນ້ອງເດີ. ໂດຍ. ສຳບາຍດີ. ເຮັດກິນໂລດ ເຮັດກິນໂລດ. ໃຫ້ນ້ອງເພິ່ນເຮັດກິນກ່ອນ ພີ່ນ້ອງເອີຍເນາະ. ບັນຍາກາດຊ່ວງແລງໆ ມືດ ຝົນລົດຄ່ຳໄວແດ່. ໂອ້ຍ ຢ້ານແຕ່ຕົກນີ້ແຫຼະ ອັນນີ້ ເຮືອນຄົວວ່າຊັ້ນ ເຮືອນລາວຫຼັງນັ້ນ ນອນກໍໄດ້ເນາະ. ໄປ ພີ່ນ້ອງ ຂອບບຸນຂອບຄຸນຫຼາຍໆ ບ່າວຕູນຂໍໂຕລ່ຳລາຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນ. ຢູ່ດີມີແຮງ ພີ່ນ້ອງເອີຍ. ພາບກໍອາດຊິບໍ່ງາມຫູງາມຕາປານໃດແລ້ວ ຂໍໂທດຂໍອະໄພນຳຫຼາຍໆ. ສຳບາຍດີເດີພີ່ນ້ອງເດີເນາະ. ຕົວຝົນກໍຊິຕົກບໍ່ຝົນບາດນີ້ ຢ້ານບໍ່ວິດຢູ່ ຍາມເລິກໆນີ້ກໍໄດ້.